ສະບາຍດີທຸກຄົນເນາະ ສະບາຍດີພີ່ນ້ອງທີ່ວ່າຈະຢູ່ທາງພາຍໃນ ແລະ ຕ່າງປະເທດນຳເດີ້. ຄລິບນີ້ອ້າຍຜົງຈະມານຳສະເໜີກ່ຽວກັບສະຖານທີ່ທ່ອງທ່ຽວເນາະ ພູຫົວໂລ້ນ ແຂວງໄຊສົມບູນ ເຊິ່ງວ່າເປັນສະຖານທີ່ໜຶ່ງເນາະ ທີ່ຄົນນິຍົມກັນຂຶ້ນມາເລີຍ. ເປັນສະຖານທີ່ທ່ອງທ່ຽວທີ່ວ່າຂຶ້ນມາແລ້ວເນາະ ເຖິງຈະເມື່ອຍຂາຍ່າງແດ່ຈັກໜ້ອຍ ແຕ່ວ່າເມື່ອຂຶ້ນມາຮອດແລ້ວຈະຄຸ້ມສຸດເລີຍເນາະ ເພາະວ່າພາບ ແລະກະບັນຍາກາດເນາະ ຈະມີລົມພັດແບບນີ້ຢູ່ຕະຫຼອດເລີຍ. ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງທີ່ວ່າເໝາະສົມແກ່ກັບການກາງເຕັນນອນເນາະ ມາເປັນຄູ່ຮັກ ຫຼືວ່າມາເປັນແກ້ງຈັ່ງຊີ້. ນອນຕື່ນມາໄດ້ເຫັນໝອກ ແລະກະລົມພັດເຢັນໆຕອນເຊົ້າ ບັນຍາກາດໂຄດດີເນາະ. ເໝາະສົມທີ່ສຸດແກ່ກັບການມາພັກຜ່ອນ. ຜູ້ໃດທີ່ວ່າສົນໃຈເນາະ ທີ່ວ່າຢາກມາທ່ຽວໄຊສົມບູນ ຢາກມາທ່ຽວພູຫົວໂລ້ນຫັ້ນນະ ກະກຽມຂຶ້ນແຜນກັນໄວ້ເລີຍ ເພາະວ່າອີກ 1 ເດືອນຕໍ່ໜ້ານີ້ ຫຍ້າກໍຈະຂຽວງາມ. ສຳລັບຜູ້ທີ່ຂຶ້ນມາ ຢ່າລືມຮັກສາຄວາມສະອາດຊ່ວຍກັນເດີ້ ແລະ ຝາກທຸກຄົນຕິດຕາມຊ່ອງໃຫ້ແດ່ເດີ້ ເພື່ອຈະເປັນກຳລັງໃຈໃນການເຮັດຄລິບຕໍ່ໆໄປ.